ນ້ອງໆ ໄປເບິ່ງດອກຈຳປາ. ດອກຈຳປານີ້ ດອກຈຳປາ ພວກນ້ອງຮູ້ບໍ່ ດອກຈຳປາໝາຍເຖິງຫຍັງ? ດ້ວຍຮັກ ດ້ວຍໃຈບໍ່ໄດ້ໄຫວຫວັ່ນ. ນີ້ກະ ເອົາ ດຽວໃຫ້ແນະນຳອີກຄັ້ງໜຶ່ງຊະ. ນ້ອງທັບທິມກັບນ້ອງນ້ອຍນາ ເວົ້າງ່າຍໆແບບຊີ້ພີ່ນ້ອງ. ມື້ນີ້ບ່າວຕຽງຄຳກະມາເປັນ EP ທີ 3 ເນາະພີ່ນ້ອງເນາະ ທີ່ບ່າວຕຽງຄຳໄດ້ມາຫຼິ້ນບ້ານເກີດຕົວເອງ ກະເລີຍເອົານ້ອງນຸ່ງນີ້ພາໄປໃສມື້ນີ້? ພາອ້າຍຕຽງໄປໃສ? ລົງວັດ. ບໍ່ຮ້ອນບໍ່? ຮ້ອນບໍ່? ອອກຮ້ອນບໍ່? ໂດຍ. ເອີ ລົງວັດແລ້ວອອກຮ້ອນແລ້ວເນາະ. ດຽວພາໄປ ດຽວເຂົ້າໄປເບິ່ງເນາະ. ປົກກະຕິນີ້ລົງມາໃສ່ບາດບໍ່ ທຸກໆວັນສິນ? ລົງຢູ່ເນາະ ແຕ່ບໍ່ດຸ ຖ້າວ່າສິນໃດທີ່ເຮົາຖືກໂຮງຮຽນ ບາດເທື່ອເຮົາກະຊິບໍ່ໄດ້ລົງເນາະ. ໄປ ໂອ້ ຮົ່ມເຢັນຂະໜາດເລີຍທາງນີ້ນະ. ຫິວຈັ່ງ ໂອ້ ວ້າຍ ຈັ່ງໃດ? ເອີ ໂອ້ ຕ້ອງໄດ້ໂຈມເຂົ້າກ່ອນ. ດຽວເຂົ້າໄປເບິ່ງງານວັດກ່ອນ. ໂອ້ ງາມເນາະ ເຂົ້າມານີ້ມັນຮົ່ມເຢັນແຮງອີ່ຫຼີ. ເອີ ໂອ້ ໄດ້ເລື່ອງຢູ່ ໄດ້ເລື່ອງ. ອັນນີ້ມາຄຸມນ້ອງບໍ່ນີ້? ບໍ່ ມາຄຸມນ້ອງ ມາເບິ່ງຊື່ໆ ມາເບິ່ງຊື່ໆ ບໍ່ໄດ້ມາຄຸມເນາະ. ຢ້ານ ເອີ ດຽວໃຫ້ທັງສອງສາວພາເລາະເບິ່ງວັດຈັກໜ້ອຍເນາະ. ໂອເຄ ເອົາໄປ. ວັດນີ້ນີ້ ບ່າວຕຽງຄິດວ່າເປັນວັດທີ່ເພິ່ນຕົບແຕ່ງງາມແຮງອີ່ຫຼີ. ເປັນບ່ອນທີ່ເພິ່ນຕົບແຕ່ງແບບສວຍງາມເນາະ ກໍຖືວ່າ ໄປ ດຽວເຮົາໄປເລາະເບິ່ງທາງນີ້ນ້ອງຫຼ້າ. ປົກກະຕິນີ້ມີບຸນປະຈຳບໍ່? ມີບຸນປະຈຳບໍ່? ປະມານເດືອນໃດທີ່ເປັນບຸນປະຈຳ? ບຸນປະຈຳປີ. ບຸນປະຈຳປີ ສ່ວນຫຼາຍເຂົ້າພັນສາ. ໂດຍ. ບຸນເດືອນ 9 ບຸນເດືອນ 10. ຄົນມາເຮັດບຸນຫຼາຍບໍ່ສ່ວນໃຫຍ່? ຫຼາຍ ຕອນເດືອນ 9 ເດືອນ 10. ອໍ ບຸນເດືອນ 9 ເດືອນ 10. ເອີ ໂອ້ ວັດນີ້ຄັກເນາະ. ວັດນີ້ສຸດຍອດ. ດຽວເຮົາເຫັນຈຸດໜຶ່ງ ໂອ້ ດອກຈຳປານີ້ ນ້ອງໆ ໄປເບິ່ງດອກຈຳປາ. ດອກຈຳປານີ້ ດອກຈຳປາ ພວກນ້ອງຮູ້ບໍ່ ດອກຈຳປາໝາຍເຖິງຫຍັງ? ຮູ້ບໍ່? ດອກຈຳປາເປັນດອກຫຍັງ? ອໍ ດອກໄມ້ປະຈຳຊາດ ເກັ່ງ. ເອົາ ລອງເອົາເໜັບຫູເບິ່ງ ລອງເດັດດູ. ຮະ ເປັນຫຍັງ? ຖືຫວາ? ຮະ ເປັນຫຍັງ? ແມ່ນບໍ່? ຢູ່ວັດເພິ່ນບໍ່ໃຫ້ເດັດເດ້ຊັ້ນນະ ໂຕຫຼົ່ນກໍມີ. ເອີ ລອງເບິ່ງ ສາວໆ ນີ້ເຂົາເອີ້ນວ່າແມ່ຍິງລາວ ສາວລາວ. ເອີ ສາວລາວກໍຊິປະມານນີ້ແຫຼະເນາະ. ຄືລົງ ສ່ວນໃຫຍ່ແລ້ວຄົນມາເຮັດບຸນຢູ່ວັດບ້ານເຮົານີ້ເປັນຄົນແຖບໃດ? ເຂດບ້ານນີ້ມີຈັກບ້ານ? ມີຈັກໝູ່ບ້ານ? ປະມານຫ້າຫົກ ຫ້າຫົກບ້ານ. ມີບ້ານຫຍັງແດ່? ບ້ານຮັງການ ບ້ານຮັງການ ບ້ານ ຄຳແຮ່ເຂົາເຈົ້າມີວັດ. ແຕ່ເຂົາກໍມາ. ອໍ. ໂດຍ ຂ້ານ້ອຍ. ເດ ໂອ້ ເດ ພະອາຈານເພິ່ນກະໃຈດີໄດ໋ ພວກນ້ອງຕ້ອງໝັ່ນລົງມາ ໃຈດີ ເຮັດບຸນ. ແທ້ອ້າຍວ່າ ເພາະວ່າການເຮັດບຸນເນາະ ການເຮັດບຸນນີ້ກະ ການເຮັດບຸນກະ ຄັນຊິວ່າແລ້ວກະມັນສ້າງເສີມບາລະມີໃຫ້ກັບແຕ່ເຮົາ. ເຮືອນໃກ້ວັດອີກພີ່ນ້ອງ ຈັ່ງໃດກະຝາກຕິດຕາມພວກເຮົາເນາະ. ໄປ ດຽວເຮົາຍ່າງໄປເບິ່ງດູ ເລາະເບິ່ງໃຫ້ມັນຄົບຮອບ ໃຫ້ມັນຮອບໆວັດ ແລ້ວກະເຊີນຊວນຄົນມາເຮັດບຸນເຮັດທານ. ນີ້ນ້ອງໆນຸ່ງສິ້ນນີ້ ສວຍງາມແຮງ. ຖືວ່າແມ່ຍິງລາວ ແມ່ຍິງລາວເນາະ. ໂອ້ ໝາກມ່ວງ ໝາກມ່ວງຢູ່ວັດນີ້ໜ້າຈະກິນບໍ່ໄດ້ດອກເນາະ. ເນາະ ກິນໄດ້ເນາະ. ພະອາຈານເພິ່ນກໍໃຫ້ຢູ່. ນັ່ງ ນັ່ງຫຼິ້ນ ນັ່ງຫຼິ້ນ. ໂອ້ຍ ພີ່ນ້ອງ ບັນຍາກາດດີແຮງ. ພີ່ນ້ອງລະ ພວກນ້ອງກໍຮູ້ວ່າຕົວເອງງາມຢູ່ບໍ່? ບໍ່ຮູ້ເລີຍ. ບໍ່ເຄີຍມີໃຜບອກເລີຍ. ມີຢູ່. ຄົນບອກຫຼາຍຢູ່ບໍ່? ຈົນຊິນແລ້ວ ບອກຕະຫຼອດ. ໂອ້ ສະອອນສາດ ພີ່ນ້ອງເອີຍ. ບຸນບັ້ງໄຟ ດຽວເວົ້າເຖິງບຸນບັ້ງໄຟເຮົາອີກກ່ອນ. ບຸນບັ້ງໄຟນີ້ກໍອີກບໍ່ດົນແລ້ວເນາະ ແຕ່ວ່າກໍເຮົາຍັງບໍ່ທັນໄດ້ຮູ້ວ່າຊິເປັນມື້ໃດ. ຖ້າຮອດມື້ແລ້ວກໍທັກໆໄປຫາບ່າວຕຽງຄຳແດ່ ກໍຊິໄດ້ມາເບິ່ງ ພາພີ່ພານ້ອງມາເບິ່ງວ່າບຸນບັ້ງໄຟບ້ານເຮົາເພິ່ນຫຼິ້ນຈັ່ງໃດ. ມີຈຸດພິເສດບໍ່? ບຸນບັ້ງໄຟບ້ານເຮົາມີຈຸດພິເສດບໍ່? ມີ. ຄື ລົງຕົມແຫຼະ. ລົງຕົມ ລົງຕົມຢ່າງດຽວແມ່ນບໍ່? ເຄີຍຫາມຜູ້ບ່າວລົງຕົມບໍ່? ຫາມບໍ່ແພ້ ຫາມບໍ່ແພ້ ເຂົາດຶງໂລດລະ ດຶງແຂນໂລດ. ແຕ່ວ່າບຸນບັ້ງໄຟໜ້າທີ່ພວກນ້ອງເຮັດຫຍັງ? ແຫ່ບັ້ງໄຟ. ແຫ່ບັ້ງໄຟ. ເອົາ ປົກກະຕິແລ້ວຈັກມື້ເຂົາເຈົ້າເຮັດ? ມື້ດຽວ ສອງ ສອງມື້. ງານຄືນທຳອິດ ແລ້ວກະມື້ທີສອງກະໃສ່ບາດ ມື້ທີສອງກະແຫ່ ມື້ທີສາມໃສ່ບາດ. ຫຼາຍບໍ່? ແຕ່ລະປີຫຼາຍບໍ່? ໂອ້ ຄົນຫຼາຍ ຄົນຫຼາຍ. ບັ້ງໄຟເດ ຫຼາຍບໍ່? ຫຼາຍແຫຼະ. ເຮັດເອງຫວາ? ແບບ ແມ່ນ. ອໍ ບາງເຮັດເປັນໜ່ວຍ ບາງປີກໍຊື້. ເອົາ ບາງປີກໍຊື້ ແຕ່ວ່າຄັນເຮັດເອງນີ້ຄັກໃດ໋. ເວລາທີ່ຜູ້ໃດເຮັດບໍ່ເກັ່ງ ບັ້ງໄຟແຕກ ແຕກກໍລົງຕົມ ບໍ່ແຕກກໍລົງຕົມ ບັ້ງໄຟຂຶ້ນກໍລົງຕົມ ສະຫຼຸບແລ້ວລົງເບິດແມ່ນບໍ່? ສະຫຼຸບແລ້ວລົງຕົມຈົນເບິດເລີຍເນາະ. ອ້າຍຖາມຈັ່ງຊີ້ ແຕ່ລະມື້ພວກນ້ອງຕື່ນມາພວກນ້ອງເຮັດຫຍັງແດ່? ບາງມື້ກະຕື່ນມາກະ 7 ໂມງ. ກ່ອນໄປໂຮງຮຽນ ກ່ອນໄປໂຮງຮຽນວ່າຊີ້ເນາະ. ຖ້າມື້ໄປໂຮງຮຽນນີ້ຄືລໍໄປໂຮງຮຽນຢ່າງດຽວ. ໂດຍ. ແຕ່ວັນເສົາວັນອາທິດນີ້ເຮົາຈັ່ງໄດ້ຊ່ອຍວຽກງານພໍ່ແມ່. ໂດຍ. ເຮືອນໃຜເມື່ອກີ້ບ່ອນເຮົາເຂົ້າ? ເຮືອນຜູ້ນີ້. ໂດຍ. ເຮືອນນ້ອງນ້ອຍນາ. ໂດຍ. ມີເປັດນຳແມ່ນບໍ່? ໂດຍ. ມີໄກ່ນຳອີກ. ມີສອງໂຕ. ມີສອງໂຕ. ໂດຍ. ມີໂຕຜູ້ໂຕແມ່? ມີໂຕຜູ້ກັບໂຕແມ່. ໂອ້ ຜູ້ດີເປັນຄູ່ ໄດ້ແຕ່ງງານໃຫ້ມັນຢູ່ບໍ່? ເອົາ ຈັ່ງໃດກະຊ່ອຍພໍ່ແມ່ນຳເນາະ ວຽກງານ. ແຕ່ກ່ອນທີ່ພວກເຮົາ ຖ້າເວລາທີ່ພວກເຮົາຫ່າງອອກຈາກບ້ານນີ້ນະ ເວລາເຮົາອອກຈາກບ້ານໄປແລ້ວນີ້ ບອກເລີຍວ່າສິ່ງແລກທີ່ພວກນ້ອງຊິຄິດເຫັນຄືພໍ່ແມ່. ເຄີຍໄປໄກຈາກພໍ່ແມ່ດຸຢູ່ບໍ່? ເຄີຍໄປບໍ່? ເຄີຍອອກຈາກພໍ່ແມ່ບໍ່? ບໍ່ເຄີຍເລີຍ. ໂດຍ. ທ່າແຂກເດ ໄດ້ໄປບໍ່? ໄປ. ນະຄອນພະນົມ? ບໍ່ ບໍ່ເຄີຍ. ໂດຍ. ຢາກໄປບໍ່? ຢາກ. ຄັນອ້າຍພາໄປນີ້ໄປບໍ່? ໄປ. ເອົາລົດມາຮັບ ແລ້ວໄປພຸ້ນ ແລ້ວກັບມາ ປ້າເທີນເນາະ ໃຊ້ເວລາຢູ່ໃດ໋ພີ່ນ້ອງເອີຍ. ແຕ່ມັນກໍບໍ່ຍາກດອກ ເພາະວ່າຂີ່ເຮືອໄປ ຂີ່ເຮືອໄປ ບໍ່ແພງ ຕຽມໄວ້ໂລດ ຂາຍເຂົ້າຄົນລະສອງກະສອບ. ຢາກໄປບໍ່? ຢາກໄປ ເບິ່ງ. ຢາກໄປເບິ່ງບ້ານເພິ່ນ. ໂດຍ. ກະທີ່ຈິງກະ ເພິ່ນກະນິໄສດີເດ້ ເວລາທີ່ເຮົາໄປຫາເພິ່ນນີ້ ເພິ່ນກະຕ້ອນຮັບດີ ໂດຍສະເພາະອ້າຍຕຽງໄປແບບຊີ້ນະ ອ້າຍຕຽງຄຳນາກາຍໄປແບບຊີ້ ເພິ່ນກະ ໂອ້ FC ທາງນັ້ນ ເພິ່ນກະ ໂອ້ຍ ບ່າວຕຽງຄຳມາແລ້ວ ແບບຊີ້ນະ ກະດີໃຈພີ່ນ້ອງ ດີໃຈ ດີໃຈ. ເອົາໄວ້ໂອກາດໜ້າພີ່ນ້ອງ ດຽວຮອດຍາມນາແມ່ນບໍ່? ໂດຍ. ດຳນາເປັນ? ເປັນ. ລົກກ້າ? ເປັນ. ເຮັດຫຍັງເປັນແດ່ໃນນາ? ກ່ຽວກໍເປັນ. ກ່ຽວກໍເປັນ. ເສຍດາຍແຕ່ບ້ານເຮົາບໍ່ມີນາແຊງເນາະ. ໂດຍ. ມັນບໍ່ມີນ້ຳ. ຫາບອີກ. ຫາບອີກ. ຈັ່ງໃດກໍລໍມາເບິ່ງພີ່ນ້ອງ ຮອດລະດູນາ ຖ້າວ່າບ່າວຕຽງຄຳໄດ້ມີໂອກາດ ໜ້າຈະໄດ້ມາແຫຼະ ເພາະວ່າມັນເປັນບ້ານເກີດເດ້ ຢ່າງໜ້ອຍກໍຕ້ອງໄດ້ມາເບິ່ງເພິ່ນຈັກເທື່ອໜຶ່ງເນາະ ມາເບິ່ງເທື່ອທຳອິດກະມາເບິ່ງນ້ອຍໆຫັ້ນນະ ຕອນເພິ່ນດຳນາ ພໍໃຫ້ເພິ່ນຮູ້ວ່າເຮົາມາເນາະ ແລ້ວມາອີກເທື່ອທີສອງກໍຄືຕອນເພິ່ນເອົາເຂົ້າຂຶ້ນເລົ້າ. ຮູ້ບໍ່ເປັນຫຍັງອ້າຍຈັ່ງມາ ຕອນເພິ່ນເອົາເຂົ້າຂຶ້ນເລົ້າ? ເອົາເຂົ້າຕິ? ແມ່ນ. ໂອ້ຍ ໄດ້ຮູ້ວ່າ ຈັ່ງຊັ້ນ ມັນຕ້ອງຈັ່ງຊັ້ນ ເຮົາຕ້ອງມາເອົາຕອນເພິ່ນເອົາເຂົ້າຂຶ້ນເລົ້າ. ໂຕຫຍັງທາງຫຼັງ? ຈິໂກະ. ຈິໂກະ. ບ້ານພີ່ນ້ອງ ບ້ານທ່ານຜູ້ຊົມເອີ້ນຫຍັງພີ່ນ້ອງ? ຄືແຖວນີ້ເພິ່ນຈະເອີ້ນຈິໂກະເນາະ. ໂດຍ. ດຽວເຮົາມາຊ້ອມພາສາໄທໂຢໃຫ້ເຮົາລອງເບິ່ງ ເພື່ອໃຫ້ FC ທາງອຳເພີອາກາດອຳນວຍເນາະ ບາງເທື່ອເພິ່ນເບິ່ງຄລິບຂອງພວກເຮົາຢູ່ ເພິ່ນຈັ່ງໄດ້ຮູ້ວ່າພາສາໄທໂຢທາງນີ້ເວົ້າຈັ່ງໃດເນາະ ຄືໄປໃສ? ໄປໃສ. ກິນເຂົ້າກັບຫຍັງ? ກິນເຂົ້າກັບສັງ. ເຄີຍເຫັນໂຕສັງບໍ່? ບໍ່. ບັດນີ້ຄຳວ່າອີພໍ່ ເພາະ. ໂດຍ. ອັນນີ້ຄືນ້ອງເຄີຍເອີ້ນເພາະເນາະ ແຕ່ຕອນສະໄໝບ່າວຕຽງຊິເອີ້ນໂພະ. ເຄີຍໄດ້ຍິນບໍ່? ເຄີຍ. ເຄີຍເອີ້ນຢູ່. ເຄີຍເອີ້ນຢູ່ເນາະ. ເອີ້ນໂພະຢູ່ເນາະ. ໂດຍ. ອີແມ່ ອີແມ່ນະ ແມ່ນະ ແມ່. ຫຼືວ່າອີເບະ. ໂດຍ. ປະມານນັ້ນ ແລ້ວກໍຍັງຫຼາຍໆຄຳສັບເນາະ. ໂດຍ. ແຕ່ວ່າສ່ວນໃຫຍ່ມັນຈະອອກມາເອງ ຖ້າວ່າໃຫ້ເຮົາຄິດວ່າເຮົານີ້ນະ ມາແປວ່າ ຄຳນີ້ເວົ້າແນວນີ້ ມັນກໍຢາກຄິດບໍ່ຢາກອອກເນາະ. ແຕ່ວ່າເວລາເຮົາເວົ້າກັນແບບຊີ້ນີ້ ມັນກະໂອໂຕ້ເລີຍ ມັນອອກມາເອງ ປະມານນັ້ນ. ງາມເລີຍພີ່ນ້ອງ ອີ່ຫຼີ. ເຊື່ອຢູ່ບໍ່ວ່າຕົວເອງງາມ? ບໍ່ເຊື່ອປານໃດ. ໂດຍ. ຖ້າບໍ່ມີຄົນຍອງເນາະ. ໂດຍ. ເອົາ ຖ້າທ່ານໃດວ່ານ້ອງໆງາມໜ້າຮັກ ລອງພິມຄອມເມັນມາເບິ່ງ. ລະຫວ່າງສອງສາວນີ້ໃຫ້ຄອມເມັນ ຜູ້ໃດໜ້າຮັກກວ່າກັນ ລະຫວ່າງເບີໜຶ່ງ ນ້ອງທາງນີ້ ທັບທິມ ນ້ອງທັບທິມ. ໂດຍ. ໃຫ້ພິມໜຶ່ງ ແລ້ວລອງໄປເບິ່ງເດີ ໄປເບິ່ງໃນຄອມເມັນເດີ. ແລ້ວຖ້າຜູ້ໃດວ່ານ້ອງນ້ອຍໜ້າງາມ ໃຫ້ພິມສອງ ຫຼືງາມທັງຄູ່ໃຫ້ພິມສາມ. ຈັ່ງຊີ້ເລີຍເນາະ ຈັ່ງບໍ່ເສຍປຽບ. ຜູ້ໃດວ່າຜູ້ໃດໜ້າຮັກກະພິມກັນເຂົ້າມາລອງເບິ່ງພີ່ນ້ອງ ຄອມເມັນກັນເຂົ້າມາລອງເບິ່ງ. ເພິ່ນເວົ້າໃນ EP ກ່ອນວ່າ ຜູ້ໃດສົ່ງຮຽນນີ້ ຮຽນຈົບແລ້ວບໍ່ໃຫ້ເປັນສົ່ງນ້ອງຮຽນຄູດອກເນາະ. ບໍ່ໃຫ້ລ້ຽງໝູໄວ້ຖ້າເຈັກດອກ ວ່າຊີ້ເນາະ. ແຕ່ວ່ານ້ອງມີຄວາມຕັ້ງໃຈ ມີຄວາມໃຝ່ຝັນຢູ່ ວ່າຜູ້ໜຶ່ງກໍຢາກເປັນແພດ ຢາກເປັນຄູ. ໂອ້ ອ້າຍຄືວ່າຢາກເປັນຄົນລວຍນະ ອ້າຍນະ ແທ້. ລວຍບາດດຽວໄດ້ຕິ? ອ້າຍຢາກເປັນຄົນລວຍ. ຢາກເປັນບໍ່ຄົນລວຍ? ຢາກ. ກ່ອນເຮົາຊິລວຍໄດ້ ເຮົາກໍຕ້ອງຂະຫຍັນ ອົດທົນ ມີອາຊີບເປັນຂອງຕົວເອງເນາະ. ສຳຄັນກໍຄືມີຄວາມສັດຊື່ເນາະ. ເຄີຍຕົວະຄົນບໍ່? ເຄີຍຕົວະບໍ່? ຕົວະໃຜ? ຕົວະແມ່? ຕົວະແມ່ໄປຫຼິ້ນ. ໂອ້ ຕົວະແມ່ໄປຫຼິ້ນ ຖະໜັດຢູ່ເນາະ. ເອົາ ສົມມຸດວ່າມີບຸນມີທານ ຢູ່ແຖວໃກ້ໆນີ້ ພວກນ້ອງໄປບຸນຢູ່ໃສ? ໄກທີ່ສຸດ ເວົ້າໄກທີ່ສຸດ. ຫຼັງຄັງ. ຫຼັງຄັງ. ໂດຍ. ເຄີຍໄດ້ຍິນບໍ່? ສາວຫຼັງຄັງ ຝາກຄວາມຫວັງນຳນ້ອງໄດ້ບໍ່? ເຄີຍບໍ່? ເຄີຍ. ມີບໍ່ເພງສາວບ້ານສ້າງພູບອນ? ໂອ້ ຜູ້ໃດແຕ່ງໄດ້ແຕ່ງເດີພີ່ນ້ອງເອີຍ ສາວໄທໂຍ້ຍ ມົນຮັກເຜົ່າໂຍ້ຍ ວ່າຊີ້ເນາະ. ຢາກໄປເບິ່ງບໍ່ ອັນເຜົ່າໂຍ້ຍ ອາກາດອຳນວຍ ຢູ່ຝັ່ງໄທ? ເຂົາເຈົ້າເບິດໝູ່ບ້ານຈະເປັນຊົນເຜົ່າຄືເຮົານີ້ແຫຼະ ເປັນເຜົ່າໂຍ້ຍ. ເຂົາເວົ້າແບບໃດ? ກໍເວົ້າໃກ້ໆຄຽງກັບເຮົານີ້ແຫຼະ ແຕ່ວ່າພວກເຮົາ ເພິ່ນສຳນຽງເພິ່ນກໍຊິແຕກຕ່າງອອກໄປແດ່ແລ້ວ. ໂດຍ. ແຕ່ວ່າໄທເຮົານີ້ຍັງເປັນດັ້ງເດີມຢູ່ ຄືຊິເດີຍ ວ່າຊີ້ຫັ້ນນະ ແມ່ນບໍ່? ໄປເສີຍ. ໄປເສີຍ. ຄັນວ່າດັ້ງເດີມແທ້ໆນີ້ຊິໄປເສີຍ. ໄປເສີຍ. ແບບລຸ້ນພໍ່ລຸ້ນແມ່ ລອງຟັງເບິ່ງ ຖ້າລຸ້ນພໍ່ລຸ້ນແມ່ນີ້ກໍຊິເວົ້າເຍີນໆໜ້ອຍໜຶ່ງ. ແຕ່ກ່ອນຕອນພວກນ້ອງຍັງເກີດບໍ່ທັນ ແຕ່ກ່ອນຕອນອ້າຍຍັງນ້ອຍໆນີ້ນະ ເຂົາເຈົ້າຕຳເຂົ້າໄດ້ແຫຼະ ຕຳໄດ້ ຜູ້ບ່າວຜູ້ສາວກໍໄປລົມກັນຢູ່ຫັ້ນ ແລ້ວກໍຂຽນຈົດໝາຍ ຕອນນັ້ນນະ. ແລ້ວຕອນນີ້ຄືແຊັດຢ່າງດຽວ ໂທ. ເອົາ ພີ່ນ້ອງເອີຍ ນ້ອງໆກໍຍັງຮຽນເນາະ ຍັງຮຽນຢູ່ ແຕ່ວ່ານ້ອງທັບທິມນີ້ຍັງຮຽນຢູ່ໃນບ້ານ. ປີໜ້ານີ້ຄືໄປຮຽນຢູ່ໃສ? ຄຳແຮ. ຄຳແຮ. ຄຳແຮນີ້ກໍດັງເດ້. ໂດຍ. ຕາມໄດ້ຍິນມານີ້ຄຳແຮດັງແຮງ ແຕ່ວ່າສາວຄຳແຮໜ້າຈະຫຼາຍຫັ້ນນະ. ໂດຍ. ແຖວນີ້ຜູ້ສາວບ້ານໃດຫຼາຍ? ຕາມທີ່ອັນນ່າພວກນ້ອງເບິ່ງ ແບບລຸ້ນໆພວກນ້ອງຂຶ້ນໄປນີ້ ບ້ານສ້າງນີ້ບໍ່ຫຼາຍ? ໂດຍ. ຢູ່ບ້ານສ້າງ ຢູ່ບ້ານສ້າງນີ້ແຫຼະ. ບ້ານສ້າງຫຼາຍ. ໂດຍ. ເອົາ ແລ້ວກໍງາມກວ່າໝູ່ອີກແມ່ນບໍ່? ຍອງເອົາ ຍອງເອົາ. ບໍ່ຊົວ. ບໍ່ຊົວ. ຖ້າຢາກໃຫ້ຊົວກໍໃຫ້ຄອມເມັນຕັດສິນເອົາເນາະ. ໂດຍ. ໃຫ້ທ່ານຜູ້ຊົມຄອມເມັນຕັດສິນເອົາ. ຈັ່ງໃດກໍຝາກເປັນກຳລັງໃຈໃຫ້ກັບນ້ອງໆທັງສອງເນາະ. ດຽວເຮົາລົມກັນຢູ່ນີ້ແລ້ວ ແລ້ວເຮົາເລາະເບິ່ງວັດໜ້ອຍໜຶ່ງເນາະ. ໂດຍ. ຢູ່ວັດນີ້ມີຈຸດພິເສດຄືມີຕົ້ນໄມ້ໜຶ່ງໃຫຍ່ໆແມ່ນບໍ່? ໂດຍ. ຕົ້ນຫຍັງ? ຕົ້ນໂພ. ຕົ້ນໂພ. ດຽວເຮົາໄປເບິ່ງຕົ້ນໂພນຳກັນ. ໂອ້ ດຽວ ປ້າ ມາລັກລົມສາວຢູ່ນີ້. ເອົ້າ ເຂົາມາຈີບກັນຢູ່ຕົງນີ້ເຫລອ? ບໍ່ເອົາກ້ອງອອກແລ້ວ. ດຽວ ເປັນຈັ່ງໃດ ຜູ້ບ່າວມາລົມບໍ່? ຜູ້ບ່າວມາລົມ. ຜູ້ບ່າວເດ້ນີ້ ແລ້ວມາລົມເຈົ້າໂສດແທ້. ພໍດີເລີຍ ແມ່ຢາກໄດ້ລູກເຂີຍຢູ່. ໂອ້ຍ ຈັກຊັ້ນໂລດໃດ. ຮຽບຮ້ອຍ. ເອົາ ດຽວບໍ່ລົບກວນ ດຽວໄປຫັ້ນໜ້ອຍໜຶ່ງກ່ອນເດີ ດຽວຈັ່ງເຈີກັນເດີ. ໃຫ້ລົມເອົາໂລດ ເສື້ອອ້າຍ ລົມເອົາໂລດ. ເບິ່ງໄດ໋ ນີ້ ຢາກສັນຍາຫຍັງກໍສັນຍາໂລດ. ອັນນີ້ຄືວັດ ມີພະນຳອີກ ສັກສິດ. ໃສ ເພິ່ນເຮັດຫຍັງ? ບ່ອນນາກ ຢູ່ໃສ? ໄປ ພາອ້າຍໄປເບິ່ງດູ. ວັດນີ້ຖືວ່າເພິ່ນຈັດແຈງແບບໄດ້ງາມອີ່ຫຼີ ແລ້ວກະຮົ່ມເຢັນ ຮົ່ມເຢັນເປັນສຸກເນາະ. ແລ້ວກະທີ່ສຳຄັນກໍຄືມີດອກຈຳປາເປັນດອກໄມ້ປະຈຳຊາດປູກໄວ້. ດຽວໄປເບິ່ງດູວ່າມີເລກຫຍັງເດັດໆບໍ່ ມີເລກຫຍັງເດັດໆບໍ່? ໃສ ອັນນີ້ແມ່ນຫຍັງ? ບໍ່ລະ ອັນນີ້ແມ່ນຫຍັງ? ອັນນີ້ແມ່ນ ອໍ ອັນນີ້ພະຍານາກທີ່ເພິ່ນເຮັດນ້ຳພຸຊື່ໆເນາະ. ໂດຍ. ຖືວ່າພື້ນທີ່ບໍ່ກວ້າງ ແຕ່ວ່າເພິ່ນຈັດສັນໄດ້ແບບຮົ່ມເຢັນອີ່ຫຼີ. ໄປເບິ່ງຕົ້ນໂພກ່ອນ ຕົ້ນໂພໃຫຍ່ພີ່ນ້ອງ. ຍັງມີຈຸດໜຶ່ງທີ່ໜ້າສົນໃຈກໍຄືຕົ້ນໂພໃຫຍ່. ຄືເພິ່ນປູກນີ້ງາມ ງາມແຮງອີ່ຫຼີ. ນີ້ ເພິ່ນຈັດແຈງໄດ້ແບບສວຍງາມແຮງ. ຄັນຖ່າຍ MV ຄືຊິຄັກເນາະ. ຖ່າຍ MV ນີ້ງາມແຮງ. ອັນນີ້ລະຫ້ອງນ້ຳ. ໄປ ດຽວໄປເບິ່ງຕົ້ນໂພຢູ່ຈຸດໃດ ດຽວໃຫ້ນ້ອງໆພາໄປເບິ່ງ ພີ່ນ້ອງເອີຍ. ກໍຖືວ່າມາບ້ານໃນຄັ້ງນີ້ກໍມີສີສັນຫຼາຍເຕີບ ກໍຄືມີນ້ອງໆທັງສອງເນາະ ກັບ ໂອ້ຍ ກ່ອນຊິຍົວະພວກເພິ່ນມາໄດ້ນີ້ກໍບໍ່ແມ່ນທຳມະດາເດ້ ພີ່ນ້ອງເອີຍ. ຕົວະໃຫ້ໄປກິນຂະໜົມກ່ອນໄດ໋ ຈັ່ງມານີ້. ຍ່າງໄປອີກລູກ. ສະອາດສະອ້ານເນາະ ວັດນີ້ສະອາດສະອ້ານ ຮົ່ມເຢັນ ແລ້ວກະສວຍງາມເນາະ ໂດຍສະເພາະບ່າວຕຽງມັກໂຊນທາງນີ້ ເວລາເຂົ້າໄປໃນປ່າເນາະ. ນີ້ຕົ້ນໂພພີ່ນ້ອງ ນີ້ຄືຕົ້ນໂພໃຫຍ່ ສົມກັບຄຳວ່າຕົ້ນໂພຕົ້ນໄຊອີ່ຫຼີ. ຖືວ່າເປັນຕົ້ນໂພທີ່ຮົ່ມເຢັນເປັນສຸກ. ເກີດມາກໍເຫັນເລີຍ. ຮະ? ຮູ້ແລ້ວຊື່ວັດ ຫຍັງ? ຊື່ວ່າວັດໂພເງິນວະລາລາມ. ໂພເງິນວະລາລາມ ກະໜ້າຈະເກີດຈາກສັນຍະລັກກໍຄືຕົ້ນໂພນີ້ເນາະ. ຕົ້ນໂພ ໂພເງິນວະລາລາມຫວາ? ໂດຍ. ໃສແຮ່ນ້ອງຝັງຢູ່ໃສ? ອາປະຢູ່ໃສ? ພໍ່ແມ່ເຄີຍເວົ້າ ຢູ່ໂຮງໝໍ. ໂດຍ. ເກີດຢູ່ໂຮງໝໍ. ໂດຍ. ໂຮງໝໍເມືອງ ໂຮງໝໍແຂວງ. ຢູ່ແຕ່ບ້ານ. ເກີດຢູ່ໃສ? ເກີດຢູ່ບ້ານສົ້ມ. ອໍ ເກີດຢູ່ບ້ານສົ້ມ. ບ້ານສົ້ມນີ້ເມືອງເຊບັ້ງໄຟ. ໂດຍ. ອໍ ແລ້ວແມ່ພໍ່ພາມາຢູ່ນີ້. ພໍ່ເປັນຄົນບ້ານຊ້າງ. ໂດຍ. ເປັນລູກຊອດ ຊອດຜູ້ໄທ. ແລ້ວນ້ອງມະຂາມຫວານເດ້? ເກີດຢູ່ບ້ານຊ້າງ. ເກີດຢູ່ບ້ານຊ້າງເລີຍ. ພໍ່ແມ່ຄົນບ້ານ? ແມ່ບ້ານນາທິນ. ບ້ານນາທິນ. ໂດຍ. ພໍ່ເດ້? ບ້ານຊ້າງ. ພໍ່ບ້ານຊ້າງ. ໂດຍ. ສະຫຼຸບແລ້ວແຫຼະແມ່ນເພິ່ນໄດ້ເອົາມາຢູ່ພີ້ເນາະ. ໂດຍ. ເອົາ ພີ່ນ້ອງ ບັນຍາກາດກະຊິປະມານນີ້ເນາະພີ່ນ້ອງ. ບ່າວຕຽງກະຊິບໍ່ມີຫຍັງຫຼາຍ ກະໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມໄວ້ສ່ຳນີ້ລະພີ່ນ້ອງເອີຍ. ດຽວເອົາໄວ້ໂອກາດໜ້າ ຈະພາມາຮູ້ຈັກນ້ອງໆໃໝ່ອີກເນາະ. ໃນຄາວໜ້າ ດຽວຊິພາມາຮູ້ຈັກກັບນ້ອງໆອີກຄັ້ງໜຶ່ງ. ສຳລັບຄັ້ງນີ້ກະດຽວພວກເຮົາຂໍລ່ຳລາໄປພຽງສ່ຳນີ້ກ່ອນເນາະ. ເອົາໄວ້ເທື່ອໜ້າ ຂອບໃຈຫຼາຍໆ.